ເຮືອນງາມເລີຍ. ເຮືອນຫຼັງນີ້ກະເຮືອນຫຼັງບັກໃຫຍ່ທຸກຄົນເນາະ. ນີ້ເຮືອນຫຼັງນີ້ງາມນີ້. ເຮືອນຫຼັງນີ້ຍັງບໍ່ທັນແລ້ວທຸກຄົນ ແຕ່ວ່າງາມອີ່ຫຼີເນາະ ເຂົາເຈົ້າເຮັດນະ ຄືມັນງາມແທ້ເຮືອນທຸກຄົນ ແຕ່ວ່າບໍ່ມີໄຟຟ້າ. ເຮືອນກໍມີແຕ່ເຮືອນຫຼັງບັກໃຫຍ່ທຸກຄົນ ແຕ່ວ່າງຽບສະຫງົບດີ. ດຽວເຮົາຊິມາຖາມສະຖານະຂອງນ້ອງງາເນາະ ໂສດບໍ່ ຫຼືມີແຟນແລ້ວ? ໂສດ. ໂສດນະ. ອີຫຍັງຕົວອ້ວນນີ້ລະ? ຮະ? ອີຫຍັງຕົວອ້ວນ? ພາສາໄທລາວ. ພາສາໄທ. ສະບາຍດີຈ້າທຸກຄົນ ມື້ນີ້ກະຊິໄປຢ້ຽມຍາດຕິພີ່ນ້ອງເນາະ ຊິໄປບ້ານກະອ່ອນທຸກຄົນ ໄປກັບສາວຕາຄົນງາມ. ນີ້ ສະບາຍດີກ່ອນ. ນົບຕີມືກໍມີ. ດຽວເຮົາຊິພາທຸກຄົນໄປເບິ່ງໄປຊົມນຳກັນທຸກຄົນ ໃນບັນຍາກາດຂອງໃນໝູ່ບ້ານ ແລະກະເຮົາຊິພາທຸກຄົນໄປຫາຜູ້ສາວ. ໂພນໄປກັນທັງໝູ່ບ້ານເລີຍ ຫ້າຫົກຄົນເນາະ ໄປກັນຫຼາຍຄົນທຸກຄົນ. ແຕ່ບ້ານເຮົາຫາບ້ານກະອ່ອນທຸກຄົນ ກະປະມານ 3 ຫຼັກ 4 ຫຼັກເນາະ ກະໄກເຕີບຢູ່. ຢ່າເວົ້າ ຢ່າເວົ້ານະ. ກະໄກເຕີບຢູ່ ແຕ່ກະຍ່າງເອົາທຸກຄົນເນາະ ໄປຫຼາຍໆຄົນ ດຶງມາເສັ້ນທາງກະຍາກແດ່. ວ່າຈັ່ງໃດຜູ້ສາວ ເມື່ອຍບໍ່? ບໍ່ເມື່ອຍ. ເກັ່ງ ເກັ່ງ ເກັ່ງ. ແນມ ແນມໜ້ອຍ ຈະ ໝູ່ບ້ານນີ້ກໍເປັນຕາຢູ່ທຸກຄົນເນາະ. ວ້າ ວ້າ ມັນຕົກທຸກຄົນເນາະ ມັນເປັນໝາກມ່ວງປ່ານີ້ນະ. ໂອ້ ຄືຊິຫຼາຍປີຢູ່. ເຮືອນຊານບ້ານນີ້ກໍມີແຕ່ເຮືອນແປ້ນທຸກຄົນເນາະ. ວ້າ ຄັກຢູ່ເນາະ ແຕ່ວ່າບ້ານນີ້ກໍບໍ່ມີໄຟຟ້າທຸກຄົນເນາະ ບໍ່ເຫັນເສົາໄຟຟ້າເລີຍອະ. ນີ້ເຮືອນຫຼັງນີ້ງາມນີ້ ເຮືອນຫຼັງນີ້ຍັງບໍ່ທັນແລ້ວທຸກຄົນ ແຕ່ວ່າງາມອີ່ຫຼີເນາະ ເຂົາເຈົ້າເຮັດນະ ຄືມັນງາມແທ້ເຮືອນທຸກຄົນ. ບາງຄອບຄົວກໍມີເນາະ ບາງຄອບຄົວກໍບໍ່ມີ. ເດັກນ້ອຍຕຳເຂົ້າ ຢ່າແຫຼະ ເຮົາບໍ່ເຂົ້າໄປດອກ. ເບິ່ງເດັກນ້ອຍຕຳເຂົ້າທຸກຄົນ ນ້ອຍໆກໍຕຳເຂົ້າເນາະ. ເຮືອນແປ້ນຫຼັງບັກໃຫຍ່ເລີຍ. ເຮົາຕ້ອງກາຍບ້ານນີ້ໄປເນາະທຸກຄົນ ເພາະວ່າເຮົາຊິໄປບ້ານພຸ້ນນະ. ເບິ່ງເຂົາເຈົ້າເອົາໄປກ່ອນໝົດແລ້ວ ຍັງແຕ່ເຮົານີ້ລະ. ເສັ້ນທາງທຸກຄົນລຳບາກ. ເປັນຈັ່ງໃດ? ມ່ວນເນາະ. ມ່ວນອີ່ຫຼີ. ລົດເຂົາແກ່ຍ່າງທຸກຄົນ. ໂອ້ຍ ເສັ້ນທາງວັນນີ້ຍາກຢູ່ເດ້. ໂອ້ ປາ ລົດເພິ່ນທຸກຄົນ ເຂົາເຈົ້າມາຂາຍຢາງໂບງເນາະ. ຮ້ອນກໍຮ້ອນ ແດດກໍແດດທຸກຄົນ. ຮ້ອນອີ່ຫຼີເນາະ. ນີ້ ຕອນນີ້ເຮົາກໍຮອດໝູ່ບ້ານກະອ່ອນແລ້ວເນາະ ໝູ່ບ້ານທີ່ເຮົາຊິໄປຫັ້ນແຫຼະທຸກຄົນ. ມາຢ້ຽມເຂົາເຈົ້າ ມາຮອດແລ້ວ ແຕ່ວ່າເມື່ອຍເລີຍທຸກຄົນ. ນີ້ເຮືອນຊານເຂົາເຈົ້າ. ໝາກຫຍັງທຸກຄົນ ໝາກແງວບໍ? ນີ້ ດຽວເຮົາຊິເອົາໄປກິນ ສົ້ມທຸກຄົນເນາະ. ເຮືອນເຂົາເຈົ້າທີ່ເຮົາຊິໄປຢ້ຽມຢາມຫັ້ນແຫຼະທຸກຄົນເນາະ. ຂຶ້ນໄປເລີຍ. ເອົາໜ້າໃຊ້ປ້າມາລາດ. ອາຍາ ນີ້ ລາວໄດ້ລູກນ້ອຍທຸກຄົນ. ວ້າ ໃຫຍ່ອີ່ຫຼີ. ລາວຢູ່ກ້ຳເນາະ ແຕ່ເຮົາບໍ່ເຂົ້າໄປດອກທຸກຄົນ ເຮົາເຂົ້າໄປໃກ້ໆມັນບໍ່ໄດ້ນະ. 5 ມື້ ແຕ່ວ່າໃຫຍ່ແລ້ວທຸກຄົນເບິ່ງ. ໂອ້ຍ ຊ່າງຕະໄງນັ້ນປູດ. ຫາກະ 5 ມື້ ໃຫຍ່ແລ້ວ. ນ້ຳເຍາະຄືກະຫຼອດນະ ຫຼອດຂານະ ຄັນນະໄນຕ້ອງເບິ່ງຈ້າຊ່ວງນັ້ນລະກະເຈົ້າ. ພາກັນກິນສົ້ມໝາກໄຟທຸກຄົນ ນີ້ ແບບນີ້ແຫຼະ. ແຊບບໍ່? ແຊບໄໝ? ຢ້ານວ່າບໍ່ໄດ້. ຍາດຕິພີ່ນ້ອງເນາະ ເພິ່ນນັ້ນໄດ້ລູກນ້ອຍແລ້ວ ບັດນີ້ຫັ້ນເຂົາເຈົ້າຫັ້ນປາດເນາະ ເພາະວ່າລູກຫັ້ນໃຫຍ່ອີ່ຫຼີທຸກຄົນ ລູກຫັ້ນ 3 ໂລນະ 3 ໂລເລີຍກະ ເບິ່ງ 5 ມື້ຊື່ໆເດ້ ແຕ່ວ່າໃຫຍ່ແລ້ວເນາະ ແລ້ວເຂົາເຈົ້າແບບມັນບໍ່ອອກອັນນັ້ນເນາະ ມັນບໍ່ອອກອັນນະ ເຂົາເຈົ້າກໍມາປາດເອົາ ແລະບັດນີ້ເຮົາກໍມາຢ້ຽມເນາະ ຕຳເຂົ້າ ມັນເປັນເຂົ້າແດງເນາະ. ຊິປານເຫຼືອ? ບາດປານ. ນ້ອຍໆກໍຕຳເຂົ້າເນາະ ຢູ່ໃນເຂດຊົນນະບົດນີ້ທຸກຄົນ. ເພິ່ນວ່າສອງຄົກເພິ່ນຕຳ. ຕົວນີ້ຍັງບໍ່ທັນຕຳເນາະ. ໂອ້ ມັນມີຮ້ານຄ້ານຳທຸກຄົນ ຮ້ານຂາຍເຄື່ອງເນາະ. ມັນຄືອີ່ຫຍັງອັນນີ້ນະ ເຂົາເຈົ້າເອົາໄວ້ໃນນີ້ເນາະ. ມັນມີຮ້ານຂາຍເຄື່ອງນຳທຸກຄົນ ມີຂະໜົມເນາະ ມີເບຍ ມີຫຼາຍຢ່າງຫັ້ນແຫຼະ. ນ້ຳບັນດານນີ້ ເຂົາເຈົ້າໜ້າຈະກິນນ້ຳບັນດານນີ້ແຫຼະທຸກຄົນເນາະ ເພາະວ່າເຂົາເຈົ້າໃສ່ຜ້າແບບນີ້ ມາໂຕ່ງແບບເປັນຂີ້ເຫຍື້ອແຫຼະເນາະ. ເຮືອນຫຼັງນີ້ກະເຮືອນຫຼັງບັກໃຫຍ່ທຸກຄົນເນາະ ແຕ່ວ່າເຂົາເຈົ້າຍັງຕຳເຂົ້າ ຄືບ້ານເຮົາຫັ້ນແຫຼະ. ມັນເປັນແສງໂຊລາເຊວເນາະ ເຂົາເຈົ້າເອົາມາສາກມາໄຟຫັ້ນແຫຼະ. ເຮືອນກໍມີແຕ່ເຮືອນຫຼັງບັກໃຫຍ່ທຸກຄົນ ແຕ່ວ່າບໍ່ມີໄຟຟ້າເນາະ. ການຢູ່ການກິນກໍໜ້າຈະງ່າຍຢູ່ ແຕ່ວ່າບໍ່ມີນ້ຳຫັ້ນແຫຼະທຸກຄົນເນາະ ເພາະວ່າມັນຢູ່ໃນພູດອຍອັນນີ້ນະ ບໍ່ມີນ້ຳກິນ. ບ້ານເຂົາເຈົ້າກໍປະມານນີ້ແຫຼະ ໜ້າຈະໄດ້ຢູ່ 10 ຫຼັງຄາເຮືອນນະເນາະ ມີແຕ່ແຖວນີ້ແຫຼະທຸກຄົນ. ເຮືອນຫຼັງນີ້ກໍເຮືອນຫຼັງບັກໃຫຍ່ທຸກຄົນເນາະ ແຕ່ວ່າເຂົາເຈົ້າຍັງຕຳເຂົ້າ ຄືບ້ານເຮົາຫັ້ນແຫຼະ. ສາວບ້ານກະອອນກັບຜູ້ສາວບ້ານລະເຕືອງ. ເຕ້ຍ. ຜູ້ໃດສູງ ຜູ້ໃດເຕ້ຍ? ຂ້ອຍເຕ້ຍ. ໂອ້ຍ ສ່ຳກັນຂ້ອຍວ່າ. ຂ້ອຍເຕ້ຍ. ຊ່ວຍເຮົາໜ່ອຍ. ມາເບິ່ງຜູ້ສາວກ່ອນ. ສະບາຍດີເນາະ. ຖ້າເຮົາຕົກເດ້ສະ ໃຫ້ເຮົາຂຶ້ນອີກ. ບໍ່ໄດ້ກິນ. ຄົນຕຸ້ຍມັນຕ້ອງຢ່າງນີ້ແຫຼະ ຂຶ້ນຕົ້ນໄມ້ບໍ່ໄດ້. ໃຫ້ເຮົາຂຶ້ນທຸກຄົນເອີຍ ມັນຊິໄດ້ບໍ່ເນາະ? ເອົ້າ ຈັບກ້ອງໃຫ້ເຮົາ ດຽວເຮົາຂຶ້ນ. ມີອີກແລ້ວທຸກຄົນເນາະ ເພາະວ່າສອງສາວເຂົາຂຶ້ນບໍ່ເປັນ ໃຫ້ເຮົາຂຶ້ນ ເຮົາຈ່ອຍ ເພິ່ນວ່າ ຂຶ້ນ ຖ້າວ່າຕົກໃຜຮັບຜິດຊອບ? ຕົກແລ້ວແຂ້ວຫັກເດ້ສະ ບໍ່ມີໃຜເອົາເຮົາແລ້ວເດ້. ເລີກກະນຳ. ຕຶດ ຕຶດ ຕຶດ. ມັນໄດ້ບໍ່? ມັນໃຫຍ່ ມັນນອນ. ເນາະ ປຸດ. ສຳເລັດແລ້ວ. ໂອ້ຍ. ເຂົ້າມັດນຳຫ້ອງປູດ. Nhiệm, nhiệm cho nó đi, Vinh, Vinh phải đông nhiệm gật đầu. ໂອ້ ເສັ້ນນະ. ຈ້າແມ່. ລາວມອງຕະນາງຊິບໍ່ໄດ້ໃຈ. ລາວໃຈໃນຄືຫຍັງ? ຖືກອາຈານມາຫຍັງວ່າ ບາງເກົ່າ. 10 ຫຼັງຈ້າ. ແບບນີ້ ຢ່າເດີ ເຮົາຢາກໃຫ້ຢູ່ແບບນີ້. ໂອ້ຍ ບໍ່ມີທຸກຄົນ ຍັງບໍ່ທັນສຸກ. ໂອ້ຍ ຜິດຫວັງຊະແລ້ວ. ເອົ້າ ຢ່າຕົກອັນນະ ເອົ້າ. ໄປຫາເອງລະບໍ່ໄດ້ເນາະທຸກຄົນ ກໍເລີຍສາວໃຫ້ກິນຕົວນີ້ແຫຼະເນາະ ສາວສວຍເນາະ. ມາເຮັດລາວ. ຂອບໃຈຈ້າ. ອັນນີ້ເຮືອນຊານຂອງລາວທຸກຄົນ. ອັນນີ້ແມ່ນຫ້ອງຄົວເນາະ. ແນວຕາພະນາຍໃນປີຫຍັງເປືອຫຍັງ. ພໍ່ລາວເຮັດອັນນີ້ ເຮັດໄມ້ພອຍເນາະ. ເມື່ອກີ້ນີ້ເຮົາຖາມພໍ່ລາວບອກ ການໜຶ່ງ 30 ພັນຂາຍນະ. ກຳລັງມີສຸກກັບຜູ້ສາວ ສາວງາ. ມັນອາຍຸ 19 ນະ. ສາວຕາເດ? 17. ສາວຕາ 17 ເນາະ ສາວນີ້ 19. ຖ້າວ່າຢູ່ບ້ານດຽວກັນນີ້ຄືຊິຄັກທຸກຄົນ ເພາະວ່າກະໂຕສ່ຳກັນເລີຍນະ. ແຕ່ວ່າສາວງາເພິ່ນສູງໜ້ອຍໜຶ່ງເນາະ. ແມ່ແບບນັ້ນມາ. ລາວນອນຄົນດຽວ ກໍໝໍເພິ່ນຮຽນຊີ້ນະ ໂປນ ໄປກັບມາ ສາມຄົນເນາະ ຜູ້ສາວຢູ່ໃນໝູ່ບ້ານນີ້ສາມຄົນເພິ່ນວ່າ. ດຽວເຮົາຊິມາຖາມສະຖານະຂອງນ້ອງງາເນາະ ໂສດບໍ່ ຫຼືມີແຟນແລ້ວ? ໂສດນະ ໂສດເພິ່ນວ່າ. ເພິ່ນນອນຄົນດຽວ ໂລະຈະໄປເລີຍ ໂລະໄປເລີຍ. ເຮົາຖາມວ່າທຸກຄົນ ເຄີຍບໍ່ຜູ້ບ່າວໄປລົມນຳ? ເພິ່ນວ່າບໍ່ເຄີຍເນາະ. ແມ່ນແຫຼະ ຢູ່ບ້ານນອກນີ້ ສ່ວນຫຼາຍເຂົາເຈົ້າກໍຈະບໍ່ມາຫຼິ້ນເນາະ ເພາະວ່າເສັ້ນທາງກະລຳບາກແດ່. ຍາມນີ້ມີຂີ້ດິນຂີ້ຕົມຫຼາຍອີ່ຫຼີ. ບໍ່ໄດ້ ນີ້ຕົ້ນເຢັດດອກນຳດານ ແອມຈຶ່ງວ່າ ເຮົາຖາມວ່າເວລາຊິໄປຕັກນ້ຳ ຫຼືວ່າອາບນ້ຳທຸກຄົນເນາະ ເພິ່ນວ່າພຸ້ນແຫຼະນ້ຳຫ້ວຍເນາະ ນ້ຳຫ້ວຍກໍໄກເຕີບ ເພິ່ນວ່າ ບາງເທື່ອກໍຕັກກິນນ້ຳບາດານຫັ້ນແຫຼະ ເປີດເອົານ້ຳບາດານແມ່ນ ອາບນ້ຳຫ້ວຍ ນ້ຳຫ້ວຍກໍພຸ້ນ ຢູ່ພຸ້ນແຫຼະ ເນຍຈະຈ່ອຍ ສັກເຂົ້າໄຮ່ແລ້ວແລ້ວທຸກຄົນ ເນຍເບິ່ງລະ ເບິ່ງສັນຍານ ດົມໄປເລີຍປະລະ ຕ້ອງດົງນະ ອະແມ່ນ ເຮົາຖາມວ່າໃນໝູ່ບ້ານນີ້ມັນມີສັນຍານບໍ່ ສັນຍານອິນເຕີເນັດຫັ້ນແຫຼະທຸກຄົນ ແຕ່ເພິ່ນວ່າມີເນາະ ພຸ້ນແຫຼະ ຢູ່ພຸ້ນ ເພິ່ນວ່າມີ ຕົວະໄປເລີຍ ໄປເລີຍ ພວກເກແມ່ນ ລຳບາກເນາະທຸກຄົນ ບໍ່ມີສັນຍານອິນເຕີເນັດ ຕ້ອງໄປຫຼິ້ນບ່ອນອື່ນເນາະ ຢູ່ໃນເຮືອນຕົວເອງພັດບໍ່ມີ ເລີຍນະຊື່ເຟສມາ ຄືອະເດ້ ຮະ ພາສາໄທລາວ ເຮົາຊິເອົາເຟສຜູ້ສາວກ່ອນທຸກຄົນ ສະບາຍເນາະ ເວລາເຮົາຊິໄປຫຼິ້ນນຳລາວ ເຮົາຈະແຊັດຫາລາວກ່ອນເນາະ ຢ້ານລາວໄປເຮັດວຽກເຮັດງານ ຊື່ເຟສລາວກະຊື່ອີງາໂຕອ້ວນເນາະ ເປັນພາສາໄທທຸກຄົນ ຜູ້ໃດຢາກຈີບນ້ອງກະເອົາເດີ ເມືອກ່ອນຜູ້ສາວ ນີ້ ຜູ້ສາວຫຼາຍບ້ານນີ້ທຸກຄົນ ນີ້ ສາວນ້ອຍ ປົບແຫຼະ ແດດອີ່ຫຼີທຸກຄົນ ຕອນນີ້ກໍພາກັນຍ່າງເມືອແລ້ວເນາະ ແບບວ່າ ໂອ້ຍ ສາຕາເອີຍ ເນາະ ນີ້ ພຸ້ນເດ້ ອັນໄຕ່ພູຫັ້ນແຫຼະ ບ້ານເຮົາເນາະທຸກຄົນເນາະ ແຕ່ນີ້ຫະ ວ້າຍ ມັນຊິໄຫວບໍ່ເຮີ້ຍ ລອດບໍ່ ລອດບໍ່ ລອດເນາະ ອົດເອົາເນາະ ເວັດເກາະຫຼວງນັ້ນແມ່ນ ເກາະຫຼວງແຫຼະ ປູນເກາະ ຄືເກາະຫຼວງແຫຼະ ກະແບບນີ້ແຫຼະເນາະທຸກຄົນ ຍາດຕິພີ່ນ້ອງບໍ່ສະບາຍ ເຮົາກະໄປຢ້ຽມໄປຢາມເນາະ ຜູ້ໜຶ່ງແບບຜູ້ໜຶ່ງຢ້ຽມຜູ້ໜຶ່ງນະ ເຖິງວ່າໄກສ່ຳໃດເຮົາກໍໄປເນາະທຸກຄົນ. ແຕ່ຕອນນີ້ຫັ້ນເຮົາກໍຊິປິດຄລິບເມືອແລ້ວທຸກຄົນ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ. ສະບາຍດີເດີ. ໄປກ່ອນ.